ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ບ່າວແພງເບິດສູ່ຜູ້ສູ່ຄົນເດີ ສະບາຍດີພີ່ນ້ອງ. ໜ້ານີ້ກໍເຂົ້າໜ້າເດືອນ 6 ແລ້ວພີ່ນ້ອງ ເຂົ້າໜ້າຊິລົງເຮັດໄຮ່ເຮັດນາແລ້ວບາດນີ້. ມື້ນີ້ບ່າວແພງກໍອອກມາເອົາລົດໄຖພີ່ນ້ອງເອີຍ ຕຽມຊິໄຖນາ. ປີນີ້ບ່າວແພງວ່າຊິຢອດເອົາເນາະ ຊິບໍ່ໄດ້ດຳ ລອງເບິ່ງພີ່ນ້ອງ ບໍ່ລອງບໍ່ຮູ້ວ່າຢອດຊິໄດ້ ຢອດກັບດຳໂຕໃດຊິໄດ້ເຂົ້າ. ນີ້ມາເບິ່ງສວນນຳພີ່ນ້ອງເອີຍ ບໍ່ໄດ້ອອກມາແຕ່ເຫິງລະ. ພໍ່ບ່າວແພງປູກຫຍັງແດ່ ປູກຂ່າ. ໂຕນີ້ໝາກຖົ່ວບໍ່ແມ່? ໝາກຖົ່ວ ໝາກຖົ່ວ ໝາກຖົ່ວສອງຄູ່ພຸ້ນແຫຼະ ຄູ່ຫົວຂ່າກໍແມ່ນ ຫົວຂ່າຢູ່ກາງ ໝາກຖົ່ວສອງຄູ່ ໝາກແຕງຄູ່ໜຶ່ງ ໝາກຖົ່ວສອງຄູ່. ອອກມາໄຮ່ມານາພີ່ນ້ອງ ຕຽມລະມື້ນີ້ ໜ້າໄຮ່ໜ້ານາແລ້ວ ຕຽມຊິລົງນາ ຈັກຢາກປູກຜັກ ກໍຈັກຊິຕຽມລົງນາພີ່ນ້ອງເອີຍ. ປູກຫົວຂ່າພີ່ນ້ອງ ເປັນຄູ່ໃຫຍ່ເລີຍ ແລ້ວກໍໝາກຖົ່ວ. ສະບາຍດີເດີ ບັນຍາກາດຄັນນີ້ແຫຼະພີ່ນ້ອງ ໜ້າຝົນ ຝົນຕົກລົງມາແຮງພີ່ນ້ອງ. ພາຊົມບັນຍາກາດຖຽງໄຮ່ຖຽງນາ. ເບິ່ງເຄື່ອງປູກຂອງຝັງນຳພີ່ນ້ອງ ປູກຫຍັງນີ້ ປູກໝາກຖົ່ວ ປູກຫົວຂ່າ ປູກກ້ວຍພີ່ນ້ອງ. ລະດູເພາະປູກມາຮອດແລ້ວ ໄປເບິ່ງລຸງບ່າວແພງເຮັດຮົ້ວຢູ່ພຸ້ນພີ່ນ້ອງ. ແພງຊິເອົາລົດໄຖເຂົ້າໄປແກ່ຄິງແກ່ຫຍັງມາພີ່ນ້ອງ ມາໄຖຮຸດ. ປີນີ້ບ່າວແພງຊິຢອດເອົາ ຫົວຜັກຍາຍອ້ວນ ບໍ່ອຶດຂອງກິນນະພີ່ນ້ອງ. ໂອ້ ຢອດນຳດຳນຳຍາຍອ້ວນເພິ່ນວ່າ. ໄປເບິ່ງພີ່ນ້ອງ ໜ້າຝົນແລ້ວ ໜໍ່ໄມ້ຄືຊິເກີດຫຼາຍ. ໜໍ່ໄມ້ໃນສວນ ເພິ່ນຮ້ອງໜໍ່ໄມ້ຫຍັງບໍ່ແມ່ ອັນນີ້ນະ? ໜໍ່ໄມ້ໄຜ່ສຸກກິນຊຸງ ໜໍ່ໄມ້ກິນຊຸງ ໜໍ່ໄມ້ໄຜ່ກິນຊຸງ ກິນຊຸງ ໜໍ່ໄມ້ໄຜ່ໃຫຍ່ພີ່ນ້ອງ ປູກໄວ້. ພາພີ່ນ້ອງມາເບິ່ງ ອໍ ໂທ້ ມາເກີດຫຼາຍແລ້ວພີ່ນ້ອງ. ໂອ້ ຫຼາຍ ເລີ່ມເກີດຫຼາຍແລ້ວພີ່ນ້ອງ ໜໍ່ໄມ້ ພີ້ ມີແຕ່ໜໍ່ໃຫຍ່ໆ ພີ່ນ້ອງເອີຍ. ໂອ້ ພໍ່ບ່າວແພງປູກເຕັມເລີຍ. ລະດູນີ້ເປັນລະດູການໜໍ່ໄມ້ ພີ້ເນາະ ໃຫຍ່ຂຶ້ນມາເນາະ ຫາກະກໍນ້ອຍໆໜຶ່ງ ພີ້. ໂອ້ ໂຕ ໂອ້ ຕັ້ງສະຫງົບສະຫງົບຢູ່ພີ່ນ້ອງເອີຍ. ໂອ້ ໂພດໂພ ໜໍ່ໄມ້ເກີດ ພີ້ ກໍນີ້ເພິ່ນແຮ່ງກະຫຼາຍກະໃຫຍ່ ນ້ອງເອີຍ ໃຫຍ່ກະດອກ. ໂອ້ ໂພດໂພວ່າໃຫຍ່. ຕອນນີ້ບ່າວແພງກຳລັງຂະຫຍາຍອອກໄປພຸ້ນ ແມ່ນເບິດແລ້ວພີ່ນ້ອງ ພຸ້ນ ຂະຫຍາຍອອກໄປ ຊິຂະຫຍາຍເຂົ້າດອນປ່າຍາງ. ອັນນີ້ຫຍ້າປູກໄວ້ໃຫ້ງົວໃຫ້ຄວາຍ. ຕຽມແລ້ວພີ່ນ້ອງ ເມື່ອຍແລ້ວ ບາດນີ້ມີແຕ່ວຽກກັບວຽກແຫຼະພີ່ນ້ອງເອີຍ ບໍ່ໄດ້ຄ່ອຍໄປໃສເລີຍແຫຼະບາດນີ້. ຊິເຫັນບ່າວແພງ ບ່າວແສງໄຖນາຄູ່ມື້ ຄູ່ມື້ແຫຼະພີ່ນ້ອງບາດນີ້ ເພາະວ່າລະດູນາ ລະດູເຮັດໄຮ່ໃສ່ນາມາຮອດແລ້ວພີ່ນ້ອງ. ລະດູນີ້ຄືລະດູທີ່ເມື່ອຍທີ່ສຸດ. ບັນຍາກາດປະມານນີ້ພີ່ນ້ອງ ຝົນຕົກລົງມາດິນຊຸ່ມຊ່ຳນະ ຕຽມລົງນາ. ກ່ໄຂ່ ໄກ່ຟັກ ມີແຕ່ໄກ່ລາດພີ່ນ້ອງ. ໃບໄມ້ໄປໜຶ່ງ ແນມໄປທາງໃດກໍໃບໄມ້ຂຽວກະຈີແລ້ວພີ່ນ້ອງ ບາດນີ້. ສວນລະໄມ້ ມາເຂົ້າສວນນີ້ຕໍ່. ໝາກຖົ່ວກຳລັງເກີດພີ່ນ້ອງ. ຂ່າຫາກະປູກແລ້ວມື້ວານມື້ຊືນ. ປູກໝາກຖົ່ວໝາກແຕງ ຈັກຊິເຮັດນາ ຈັກຊິປູກຜັກລະພີ່ນ້ອງເອີຍ ບາດນີ້. ໂຕນີ້ໂຕທີ່ເກົ່າພີ່ນ້ອງ ໂຕເກົ່າ ດຽວກະຮື້ຂ້າງອອກ. ໂອ້ຍ ຍ່າງຍາກແທ້ເດ້ພີ່ນ້ອງ. ແຕ່ກໍຊິໄດ້ຮື້ອອກແລ້ວພີ່ນ້ອງ ເກັບເບິດແລ້ວເນາະ ຮ້າງຂຶ້ນແລ້ວ ເຫຼືອແຕ່ເຄືອ. ຍັງເປັນໝາກຢູ່ບໍ່ຖອຍ ພໍໄດ້ເກັບກິນພີ່ນ້ອງ. ໂອ້ ເປັນໝາກຢູ່ບໍ່ຖອຍ. ກ່ອນໃໝ່ ຫາກະລົງໃໝ່. ລົງໃໝ່ພີ່ນ້ອງ ເພາະວ່າແພງລົງໃໝ່. ກຳລັງງາມ. ມີແຕ່ຂຸມໜໍ່ໄມ້ເບິດພີ່ນ້ອງ. ໂອ້ ເປັນແຖວ ເປັນແຖວເລີຍພີ່ນ້ອງ. ປູກໄວ້ຫຼາຍໆ. ໂອ້ ເກີດແລ້ວ. ສວນນີ້ຄືວ່າໃຫຍ່ເຕີບພີ່ນ້ອງເອີຍ. ມື້ນີ້ອາກາດກໍຄຶ້ມໆ ຝົນແດ່ໜ້ອຍໜຶ່ງ. ຊ່ວງນີ້ໜ້າຝົນແລ້ວພີ່ນ້ອງເອີຍ. ຕອນນີ້ກໍໄຖແລ້ວພີ່ນ້ອງເອີຍ ໄຖແລ້ວ. ປີນີ້ຝົນດີຂະໜາດເລີຍພີ່ນ້ອງ ໄດ້ໄຖນາແຕ່ຫົວປີ. ປີນີ້ບ່າວແພງຊິຢອດ ຢອດເອົາ ໄຖນາຢອດພີ່ນ້ອງ ຢອດແດ່ດຳແດ່ເນາະ. ດຳຢ່າງດຽວກໍບໍ່ໄຫວພີ່ນ້ອງເອີຍ ເປືອງນ້ຳມັນ ເປືອງຫຼາຍຢ່າງ ເມື່ອຍນຳ ຈ້າງຄົນນຳ. ປີນີ້ຊິລອງເຮັດນາຢອດນຳ ບ່າວແພງໄຖ ກຳລັງໄຖໄຮ່ໃຫຍ່ ໄຖແລ້ວກໍຊິໄດ້ຢອດພີ່ນ້ອງເອີຍ. ລໍໄປສອງສາມມື້ເນາະ ສາມສີ່ມື້ກໍຢອດເອົາ ລອງເບິ່ງພີ່ນ້ອງ ບໍ່ລອງບໍ່ຮູ້ເນາະ. ໃຜກໍວ່າເຮັດນາຢອດໄດ້ເຂົ້າຢູ່ໃດ໋ ບ່າວແພງກໍເລີຍຊິລອງ. ໂອເຄພີ່ນ້ອງ ມາຮອດບ່າວແພງກໍຊິຂໍປິດຄລິບເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງ. ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ.